ພຸ້ນ. ໂອ້ຍ ພໍ່ເຖົ້ານີ້ລາວເລາະນຳສວນລາວ ລາວຖາງຫຍ້າຢູ່ ເລາະຫາສວນລາວລະ. ເຫັນບໍ່ ຜັກຫວານນະ ຜັກຫວານນະ ໄປຢຽບມັນໄດ້ຫຍັງລະ ເດ້ ຊິປູກບັກສາລີສາລອຍນີ້ ຖາງອອກເບິດແລ້ວນີ້ ຖາງຫຍ້າອອກເບິດແລ້ວ ຈັກຕັດຫຍ້າ ປູກບັກສາລອຍຊະນີ້ລະ. ເຮັດຫຍັງນີ້? ໂອ້ຍ ລົກຫຍ້າ. ໂອ້ຍ ຕົ້ນຜັກຫວານນະ. ຜັກຫວານນະ ມັນເກີດແລ້ວເດ້ ຜັກຫວານ. ແກງແຊບເດ້ພີ່ນ້ອງ ຂົມໆ ຫວານໆ. ເດ້ ແຊບເບິ່ງໃກ້ໆ ໃຊ້ຍອດນິດມົກໆ ນີ້ຫວາ. ນີ້ ນີ້ເດ້. ມາ ນີ້ຍອດ ຕອນມັນອອກໃໝ່ໆ ບໍ່ໄດ້ເກັບໄປແກງ ແກງປົ່ນ. ແມ່ນມັນຫຼາຍຊະກ່ອນ ຍັງບໍ່ ໂອ້ຍ ມັນຊິຫຼາຍຫຍັງ ຂ້ອຍຂຸດນຳນີ້ກໍໄປປູກ. ມັນຢູ່ໃນຟາມເຂົາ ມັນຄືງາມແທ້ໜ່ວຍເນາະ. ອັນນັ້ນມັນດິນມັນງາມ ດິນໃນນີ້ມັນບໍ່ ເຮົາບໍ່ໄດ້ໃສ່ຂີ້ເອົາ. ເບິ່ງເດີ ໂຕຈຸ່ມໆ ເບິ່ງເດີ ໃນຕີນໃນມືນະ. ນີ້ເດ້. ບໍ່ ນັ້ນ ຫົວເຂົ່າໂຕນັ້ນ. ນີ້ເດ້. ໂພນ ເອີ ເຫັນບໍ່? ນະ ຈຸ່ມໆ ນັ້ນ ດຸກເດ້ ເດ້ ໂຕໃຫຍ່ໆ ນັ້ນ ນີ້ໆ ທາງມືນີ້ ເອີ. ມັນບໍ່ທັນໄດ້ຫຼາຍ ແກງ ໂອ້ ແຊບ ພໍ່ແມ່ພີ່ນ້ອງ ໜຶ້ງກິນກໍແຊບເດ້. ແກງໃສ່ໄກ່ເນາະ. ເຢຍຜັກກະທຽມກໍໄດ້ ພໍ່ເຖົ້າ. ຂ້ອຍເອົາມາຈາດໄດ້ຫັ້ນນະ ພໍ່ແມ່ພີ່ນ້ອງ. ຂ້ອຍເອົາມາຈາດໄດ້ ກະທຽມນະ ຂ້ອຍເອົາອັນໂຕມັນນັ້ນນີ້ເດ້ ຈາດບາງຫັ້ນນະ ນີ້ ຖ່າຍຄລິບນີ້ເດ້ ຈາດນີ້ເດ້ ໃຫຍ່ບໍ່ໄດ້ເດ້ນີ້ ປູກຮອດພຸ້ນນະ ຫົວໃຫຍ່ໆ ພີ້ ດອກອັນນີ້ມັນມາຮອດພີ້ ດອກຜັກ ຕົ້ນເບ້ຍຜັກຫວານ ມັນມາຮອດພີ້ໄດ້ ຫາເຂົາອັນຕັດຫຍ້ານະ ມັນໝຸ່ນໄປເບິດແລ້ວນີ້. ບໍ່ໄດ້ປາມັນໄປເດ້ ເຖົ້າ ພໍລະ. ນີ້ ເດັກກະທຽມ ອັນ ຂ້ອຍຈາດ ຕົ້ນໃຫຍ່ໆ ໃຫຍ່ໆ ນີ້ແມ່ນເບິດເລີຍ ເອົາມາຈາດບາງຕອນຫົວປີ ມັນກໍໃຫຍ່ນະພີ່ນ້ອງ ມັນກໍມັນໜາ ມັນນັ້ນຫຼາຍ ມັນສາມ ເບິດຫົວ ໃຫ້ວ່າຊະ ນີ້ຊິໄດ້ນີ້ ບໍ່ໄດ້ແຫວ່ງອອກນີ້ ກໍຫົວມັນ ເບິ່ງນີ້ ບໍ່ມາຖີ່ກໍໄດ້ ບໍ່ໄດ້ຂຸດອອກ ເຫັນບໍ່? ແບ່ງອອກເທື່ອນ້ອຍເທື່ອນ້ອຍຢູ່ນີ້ ຫົວກໍຕັດຖິ້ມນຳຢູ່ ເຮັດຈັ່ງໃດເດ້ ຂ້ອຍຈາດມື້ນັ້ນກໍໄດ້ ແມ່ນເບິດນີ້ແຫຼະ. ເປັນຫຍັງຈັ່ງຍັງແຕ່ກະທຽມ ຂະນ້ອຍເອົາຕົ້ນມັນໃນນີ້ນະມາປູກກັນພີ່ນ້ອງ. ກະທຽມຫົວໄດ໋ ກະທຽມມັນດອກໄດ໋ ເປັນກະທຽມດອກ. ຈັກໜ້ອຍດຽວວ່າຍາມດອກຈະຊິເຫັນດອກ ດອກມັນນະ ຫຼາຍໆ. ອັນນີ້ດົກຖິ້ມນຳ ທາງນອກຫັ້ນ ແຕ່ກີ້ຫຼາຍອີ່ຫຼີ ທາງນອກ ດົກຖິ້ມ ມັນຫຼາຍໂພດ ມັນຖີ່. ໄປເກັບໝາກມັນແຕ່ຫົວປີກໍບໍ່ເກີດອີກລະ. ເກັບໝາກມັນແຕ່ຫົວປີແລ້ວກໍດົກເອົາຫົວມັນເບິດ ບໍ່ໃຫ້ມັນເກີດຫຼາຍ. ຈັກມັນມາແຕ່ໃສ ກະດັກກະດອກກະທຽມເນາະເຖົ້າ. ບໍ່ຮູ້ມັນມາແຕ່ໃສລະພີ່ນ້ອງ ຕຳອິດກະປູກໜ້ອຍດຽວຫັ້ນລະ ມັນໄດ້ຢາຍທົ່ວສວນເລີຍບັດນີ້ ຂະໜາດ ຂະໜາດ ຂະໜາດ. ນີ້ກໍຫົວຊິງໄຄປູກ ປີນີ້ປູກຫຼາຍເຕີບຫົວຊິງໄຄ. ປູກຫົວຊິງໄຄ ອັນນີ້ເປັນກະທຽມໂທນເດ້ພີ່ນ້ອງ ນີ້ ນີ້ ຕົ້ນນ້ອຍໆ ຊີ້ນີ້ເປັນກະທຽມໂທນເດ້ ນີ້ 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 ຕົ້ນແດງໆ ນີ້ກະທຽມໂທນເດ້ນີ້ ຮັກພໍ່ເພິ່ນນະ ຂຸດຖິ້ມເບິດ ກະທຽມໂທນຂ້ອຍນີ້ ແມ່ນເບິດແລ້ວນີ້ນະ. ຕົ້ນຢູ່ນ້ອຍໆ ຫ່ຽວໆ ເດ້ ດຽວບໍ່ດຽວມັນກໍເປັນຫົວ ແລ້ວກໍຄ່ອຍລະ ກ່ອນໄວຄືຫຍັງນີ້ ກ່ອນໄວກວ່າກະທຽມອັນນັ້ນ. ໃນນີ້ຫຼາຍໆ ແຕ່ກີ້ພໍ່ມັນຕັດຫຍ້າເບິດເສັດ. ເບິ່ງເດ້ພີ່ນ້ອງ ຕົ້ນນີ້ ຫົວນີ້ໂດໂຕ ບໍ່ສໍຫົວຜັກບົວນີ້ຫວາ ນີ້ນະ ໃຫຍ່ດີເດ້ພີ່ນ້ອງ ໃຫຍ່ ນີ້ ຂ້ອຍຈາດອອກມາ ເພິ່ນກໍມາຕັດຖິ້ມເບິດແຖວນີ້. ໂອ້ຍ ພໍ່ເຖົ້າບໍ່ໄດ້ເລື່ອງ. ນີ້ກະທຽມອັນນັ້ນ ໂຕຫາອັນເຫງົາແດງໆ ນັ້ນນະ ໂຕບໍ່ແມ່ນເຫງົາແດງກໍບໍ່ແມ່ນກະທຽມ ເປັນກະທຽມຫົວ ກະທຽມອັນໂທນນະ ມັນຊິເປັນລຳແດງ ລຳແດງໆ ນີ້ເດ້ ຈັກຊິແມ່ນແລ້ວນີ້ ລຳແດງໆ ແມ່ນ ທຽມໂທນ ຫົວໂທນ ເພິ່ນກໍຊິເວົ້າວ່າເຮົາກະທຽມໄຂ່ນັ້ນນະ ຫົວກະທຽມໄຂ່ ນີ້ກໍແມ່ນ. ຂ້ອຍຈົນໝົດມືດ. ເຫັນບໍ່? ຫຼາຍບໍ່ພີ່ນ້ອງ? ຫຼາຍເດ້. ປູກໄດ້ຫຼາຍກະທຽມ ປູກຍ້າຍໄປ ແບ່ງອອກ ມັນຫົວໃຫຍ່ ມັນຫຼາຍ ກໍມັນຫຼາຍ ກໍມັນໃຫຍ່ ແບ່ງອອກ ກໍຍັງແບ່ງບໍ່ເບິດນະພີ່ນ້ອງ. ນີ້ມາຢາຍໃນຮົ້ວນີ້ແຖວໜຶ່ງນີ້ ຜົວກໍມາຫຼົກຫຍ້າຖິ້ມຢູ່ປະຈຳນີ້. ແມ່ຂ້ອຍ ຂ້ອຍຢາຍມັນໄດ້ພໍ່ເຖົ້າ ນີ້ ກະທຽມນີ້ຂ້ອຍຢາຍມັນໄດ້ນີ້. ບໍ່ຈຳເປັນ ຈັກໜ້ອຍມັນກໍໃຫຍ່ ມັນງາມນຳຂີ້ຫຍ້າເພິ່ນເດີ ເອົາໃສ່ນີ້ ຫົວໃຫຍ່ແທ້ນີ້ເນາະ. ເຖົ້າຫຼົກຫຍ້າ ສັງປາບັກສາລີແຫຼະພີ່ນ້ອງ ຊິໄດ້ລົງບັກສາລີແຫຼະ ບັກສະລອຍແຫຼະນະ. ຊິລົງບັກສະລອຍມື້ອື່ນ ຊິລົງ ຊິປູກນີ້ລະ. ເຮີ້ຍ ນີ້ນະ ໄປສັບໄວ້ນີ້ວະ ພໍ່ເຖົ້າ ປູກໄວ້ສັດນີ້ນະ ບັກສາລີນະ ປູກເປັນເຊິງແທນນະ. ເມື່ອຍເດ້. ວ່າຫຍັງ ຂ້ອຍຂຸດ ເຈົ້າບໍ່ໄດ້ຂຸດ ຂ້ອຍຊິຂຸດໃຫ້. ໄປເຊາະຫຍ້າໃຫ້ໝົດ. ບໍ່ໄດ້ເຊາະນະ ປູກໃສ່ໂລດ ເສຍແຕ່ບ່ອນຂຸມມັນຊື່ໆເນາະ. ບັດເຮົາຕັດຕົ້ນມັນພຸ້ນ ເຮົາຈັ່ງຕັດອັນນັ້ນນະ. ເບິ່ງເບ້ຍຜັກໄຜ່ນີ້ ພໍ່ແມ່ພີ່ນ້ອງ ແຕ່ມັນເກີດເນາະ. ຜັກໄຜ່ນີ້ນະ ໃນມັນເຫ່ຍ ມັນເກີດຫຼາຍກໍໜຶ່ງກິນຍອດມັນ ເນາະ ແກງກໍແຊບ. ຜັກໄຜ່ຢ່າໄປເຮັດໃຫ້ມັນ ມັນເກີດປົນກັນກັບເຄືອນັ້ນກໍຢ່າມັນ. ແຕ່ກ່ອນໄປຊື້ນຳເຂົາມາກໍ ໂອ້ຍ ມາປູກກໍບໍ່ ບໍ່ເຕັມ ບໍ່ຍັງເນາະ ຕາຍເນາະ. ອັນນີ້ເຂົາເຈົ້າຊິປູກຜັກອັນນັ້ນ ເບບີຊອຍ ໂນ ໂນ ປະໄວ້ນີ້ ໄວ້ຖອກຂີ້ເຫຍື້ອໃສ່ ບໍ່ມີຫຍັງອັນນັ້ນ ຂ້ອຍຊິຕັກເອົາອັນຫຍັງໃສ່ຢູ່ຫັ້ນນະ ຂ້ອຍຊິເອົາໃສ່ໄດ້ຫັ້ນນະ. ເດ້ວ່າສຸຂະພີບຂ້ອຍກໍເກີດ ແຕກ ແຕກລະ ເດ້ພີ່ນ້ອງ ສຸຂະພີ ສອງຂຸມນີ້ມັນສຸຂະພີ ອັນນັ້ນບັກຖົ່ວລາຍ ອັນນັ້ນກໍບັກຖົ່ວລາຍ ອັນນັ້ນກໍແມ່ນເດີ ເດີ ແມ່ນບໍ່ໄດ້ຫັ້ນນະ ຂຸມນັ້ນກໍແມ່ນນະ. ຍັງວ່າຂ້ອຍເວົ້າແຖວນີ້ ຂ້ອຍຊິປູກນັ້ນ ປູກບັກຖົ່ວໃສ່ ບັກຖົ່ວນັ້ນ ແມ່ນນະຫາໃນມືນະ ເພາະວ່າເຂົາໃຊ້ມາຂຶ້ນອັນນີ້ນີ້ນະນີ້ ເຖົ້າ ອັນບັກເດັ່ນນະ ວ່າຊິປູກນີ້ເຖົ້າ ປູກໃສ່ຕາມຂຸມບັກເດັ່ນ ສຸມຂຸມໃສ ຂຸມຕົວໃດ ແມ່ນວ່າບັກພິກຊິໃສ່ຫັ້ນ ໃສ່ຈັກສີ່ຫ້າຕົ້ນດອກ ບໍ່ໃສ່ຫຼາຍ ບໍ່ໃສ່ຫຼາຍ. ເອົາ ໄປຢຽບຂຸມບັກຖົ່ວ ເອົາ ບັກຖົ່ວໄດ້ໃນຕີນນະ ມາຫາດົກຫຍ້າ ຫາຢຽບແຕ່ຂຸມຂ້ອຍປູກໄວ້ນີ້ ມັນກຳລັງແຕກ. ພໍແລ້ວ ຜັກສຽດ ຜັກຊີຂ້ອຍນະເຖົ້າ ໄປຫາຢຸບຜັກຊີຂ້ອຍຫວ່ານ ບໍ່ເຫັນມັນອອກເປັນເບ້ຍຢູ່ຫັ້ນ ເຫັນບໍ່? ຜັກຊີກັບຜັກຫອມປ້ອມ ໂອ້ຍ ໄປຫາຢຸບຫຼາຍ ປາມັນໃຫຍ່ ເບິ່ງໃນຕີນກໍແມ່ນນັ້ນນະ ຜັກຊີເຫັນບໍ່ໃນຕີນນະ ມັນໃຫຍ່ຈັກໜ້ອຍຈະເກັບກິນນະ. ຂ້ອຍເອົາມາຫວ່ານນະ ຂ້ອຍເອົາມາຫວ່ານນະນີ້ ຈະໄດ້ເບ້ຍບັກເດັ່ນໃນນີ້ເກີດອີກ ບັກຫຼາຍໆນີ້ ໃນຖິ້ມໄວ້ຢູ່. ເບິ່ງພີ່ນ້ອງຊິໃຊ້ ເບິ່ງທາງນອກອັນທີ່ປູກກະທຽມນະ ເຫັນບໍ່ພີ່ນ້ອງ ເປັນແຖວໄປ ກະທຽມປູກໄດ້ນີ້ ຂ້ອຍເອົາຕົ້ນມັນອອກໄປສັບທາງນອກພຸ້ນ ມັນບໍ່ມີອັນຊິເບິດເດ້ ຂ້ອຍປູກໃໝ່ເດ້ ເອົາເບ້ຍໄປປູກ ຫົວຍັງຊິໃຫຍ່ ມັນຫ່າງນະເຖົ້າເນາະ ເນາະ. ກະທຽມນັ້ນນະ ຂ້ອຍເຮັດຢາກໄດ້ຫົວໃຫຍ່ ມັນຫົວເທົ່າກຳປັ້ນ ເທົ່າຫົວຜັກບົວນີ້ ຜັກບົວໃຫຍ່ ເຫັນບໍ່? ບໍ່ໄດ້ຊື້ເດ້ພໍ່ແມ່ພີ່ນ້ອງ ປີນີ້ກິນບໍ່ກຸ້ມປານໃດ ເພາະວ່າອັນບໍ່ໄດ້ເກັບເບິດ ນຶກວ່າຊິກິນເບິດ ວ່າຊິບໍ່ພໍເຫຼືອກິນຊັ້ນດອກ ໄດ້ບໍ່ເກັບເບິດ ບາດແລ້ວ ປາດໂທ້ ເບິ່ງໝາກພີກຕົ້ນນັ້ນແດງກິດຊືດຢູ່ ຈັບໄປເລີຍນະ ເຕັມທີ່ແຕ່ພະຍາງໄປກໍກິນ ຈ້າງມາກໍກິນໄດ້ນະ ປູກໃຫ້ຄົນກິນພໍໄດ້ບຸນ ຕົ້ນນີ້ກໍເປັນນີ້ນີ້ນະ ນີ້ກຳລັງເຢືອນ ຕົ້ນເຢືອນປີນີ້ ປີໜ້າພຸ້ນນະຊິໄດ້ຫຼາຍ ໄດ້ໜ່ວຍມາ ໄດ້ບໍ່ໜ່ວຍມາ ຈະເອົາມາປູກອີກບໍ່? ອັນນີ້ມັນ ເອົາໄດ້ໜ່ວຍ ເອົາໜ່ວຍໃຫຍ່. ນີ້ຕົ້ນແມ່ມັນ. ຕົວນີ້ມັນເປັນລາຍຫັກ ມັນຫັກ ມັນຈີກ ກໍເລີຍໜ່ວຍມັນດົນລົງ ເລີຍມາເກີດຢູ່ນີ້ ກໍເລີຍປະໄວ້ວຽດນີ້. ເດືອນນັ້ນດົກຖິ້ມເບິດ ປະໄວ້ແຕ່ວຽດດຽວນີ້. ວຽດນັ້ນຕັ້ງປົງ ຕັ້ງເອົາໄປປູກ ວຽດນັ້ນນະ ໄປປູກໄວ້ນອກພຸ້ນ ຫຼາຍປີແລ້ວ 2-3 ປີແລ້ວຕົວນັ້ນ. ຊິເອົາໄວ້ອັນ ຄົນກິນໄງ ໄປໄກມາ ເຂົາຍ່າງໄປຍ່າງມາ ເຂົາກິນຫັ້ນແຫຼະ ພໍໄດ້ບຸນ ປູກໃຫ້ຄົນກິນ ຕົວເອງກິນ ເພິ່ນກິນນີ້ລະ. ຊ່ອຍກັນກິນ ມັນກິນບໍ່ເບິດດອກ ຊຸມຂ້ອຍກໍກິນບໍ່ເບິດດອກ ມີແຕ່ຖ່າຍຄລິບຊື່ໆນີ້. ນີ້ດຽວວ່າອັນ ແບລັກເບີຣີນີ້ ດຽວມັນເປັນດອກແລ້ວ ຖ້າບໍ່ເປັນວ່າປີນີ້ ເປັນວ່ານີ້. ຍັງບໍ່ທັນແປງ. ບໍ່ແປງມັນດອກເຖົ້າ ປະມັນໄປຈັ່ງຊີ້ລະ ເພາະມັນຊິໄດ້ເກັບສະບາຍນີ້. ຫຼັກລົ້ມມີບໍ່? ຫຼັກຫັກ ມັນໂດກຕິບໍ່ເຖົ້າ? ມັນໂດກ. ຫົດນ້ຳເສຍດາຍຈັ່ງ ຫົດແລ້ວກໍໂດກລະ. ໃຊ່ ມັນຄືຊິບໍ່ມີດອກວ່າ ອັນນີ້ຄືບໍ່ເຫັນດອກມາ. ແມ່ນຫວາ ເຮົາຢ້ານມັນບໍ່ເປັນບໍ່ຈັກປີນີ້. ໝາກອັນນີ້ກໍສົ້ມຫວານ ເວລາມັນສຸກ ໂອ້ ແຊບພີ່ນ້ອງ ແຊບໆ. ຈຸຂ້ອຍເກັບຈະໄດ້ເປັນກະຄຸໄອສະຄຣີມພຸ້ນນະ ເກັບແລ້ວກໍກິນ ໝາກໄມ້ສົດໆ. ຕົ້ນນີ້ປູກໃກ້ເຮືອນໂພດ ໝາກພຳ ພຳໃຫຍ່ເດ້ຕົວນີ້ ພຳໜ່ວຍໃຫຍ່. ເປັນຢູ່ນີ້ ຈັກຊິຈັບບໍ່ຈັບດອກພີ່ນ້ອງ ຫຼອກຫຼາຍໆ ແຕ່ມັນຮ່ວງເບິດລະຫຼອກ ກໍຊິຈັບຢູ່ນີ້ເລີຍ. ນີ້ເດ້ໜ່ວຍນີ້ ເຫັນບໍ່ພີ່ນ້ອງ ດຽວມອງໆຢູ່ຫັ້ນ ນີ້ ໜ່ວຍມັນນີ້ ແມ່ນນັ້ນນີ້ ຄືຊິຈັບຢູ່. ອອກໄປຍັງ? ອອກໄປຊຽງ ອອກໄປອີສັງ ອອກໄປເຮັດຫຍັງ? ໂອ້ ຫຼາຍພາສາ ເສຍດາຍ ເສຍດາຍດອກມັນ. ພວກຂ້ອຍກໍເລາະແຕ່ໃນສວນນີ້ແຫຼະພີ່ນ້ອງ ພວກຂ້ອຍກໍບໍ່ມີບ່ອນໃດຖ່າຍດອກ ຄລິບນະ ຖ່າຍນຳສວນນຳຮົ້ວພວກຂ້ອຍນີ້ລະ. ໂອ້ຍ ມັນບໍ່ກ່ຽວດອກ ມັນບໍ່ກ່ຽວກັບເຂົາ ກັບເຂົາເຈົ້າ. ອັນນີ້ມັນກໍແມ່ນດິນເຮົາຄືກັນ ເຮົາຕັດຫຍ້າຢູ່ເວົ້າ ແຖວນີ້ກໍດິນເຮົາແລ້ວ ຕັດຫຍ້າຮັກສາຢູ່. ອັນນີ້ປູກບັກຖົ່ວໃສ່ແລ້ວຕົວນີ້ນະ ອັນຕັດເອົາໃນງານນີ້ໄປເຮັດຂ້າວໝາກຖົ່ວ. ວ້າວ ພ້າວ ເດ້ ປູກກະທຽມພີ່ນ້ອງເບິ່ງ ຊະກ່ອນ ປູກພີ່ນ້ອງ ປູກເປັນແຖວໄປນີ້ ແປຫົວ ພໍ່ເພິ່ນຕັດຫຍ້າຖອກໄວ້ ແຕ່ວ່າຫົວມັນແນ່ນອນໄດ໋ນີ້ ນີ້ ປູກບັກຍາວໆມາຮອດພີ້ ມັນບໍ່ຕາຍໄດ໋ ຈົນມາແຕກຍອດຂຶ້ນມາ ເຫັນບໍ່? ຕົ້ນເກົ່າມັນທີ່ວ່າບໍ່ໄດ້ເອົາ ບໍ່ເອົາໃນມັນມາບານໄວ້ ມາອັນປູກໄວ້ ເດ້ ປູກຮອດພີ້ລະ ຕາມຫົວນີ້ມັນປູກໄວ້ ໂຕປູກແດ່ ໂຕມັນຄາຢູ່ໃນຕົ້ນອັນເກົ່າແດ່ ນີ້ ປູກນີ້ ນີ້ແບ່ງເອົາອອກມາປູກ ຕົ້ນໃຫຍ່ໆນີ້ຊຸດກ່ອນນີ້ປູກຊຸດກ່ອນ ເຫັນບໍ່? ຕົ້ນໃຫຍ່ໆນີ້ ແບ່ງເອົາມາແຕ່ໃນແດ່ ມາແບ່ງກັນໄດ້ນີ້ແດ່ປູກ ເພື່ອຢາກໃຫ້ມັນໄດ້ຫຼາຍ ຫຼາຍແລ້ວນີ້ ແນມໄປ ໂຕບໍ່ໄດ້ຂຸດກໍມີ ໂຕຂຸດກໍມີນະ ນີ້ກັນບໍ່ໃຫ້ຮຸ່ງ ເອົາອັນນີ້ງ່າໝາກແອັບເປິ້ນນ້ອຍມາ ບໍ່ໃຫ້ມັນອັນນັ້ນ ໝາກແອັບເປິ້ນແດງນີ້ພີ່ນ້ອງເດ້ ເປັນຫຼາຍຢູ່ເດ້ ເປັນຫຼາຍຢູ່ ປີນີ້ກໍຊິໄປງ່າຈົນກອງພຸ້ນລະນີ້ ໝາກມັນ ຕົ້ນໝາກພຳໂຕນີ້ຕາຍ ຢູ່ບໍ່ຢູ່ກໍຕາຍ ບໍ່ຮູ້ເດ້ ໃຫຍ່ເດ້ 10 ປາຍປີແລ້ວກໍເລີຍຕາຍ. ມັນເປັນຂີ້ວ່າອີ່ຫຍັງລະ ຂີ້ທູດ ຂີ້ວ່າເຮັງບໍ ອັນດຳໆນະ ຕາຍ ຕາຍກະຢ່າມັນ ປູກໃໝ່. ເຂົ້າບໍ່ພໍ່ເຖົ້າ? ຕັດມັນເຮັດຫຍັງເອີຍ? ຊໍ່ມັນເຮັດຫຍັງວະເຮົາ ປະໄວ້ຕອນນີ້ຕິ. ຕັດງ່າຍມັນຕາຍອອກກໍແລ້ວລະ. ຂາດຢູ່ບໍ່ເນາະ? ຊໍ່ໄດ້ມັນນັ້ນແຫຼະເຖົ້າ ມັນບໍ່ດີເດ້ ດອກມັນ ອັນນັ້ນມັນບໍ່ຢາກຈັບ. ເດ້ດອກມັນ ຍັງແຕ່ງ່າຫັກກະຕິສ່ວນຫຼາຍ. ນີ້ແຫຼະ ໃຜໄປກາຍໄປ ເຂົາຍ່າງນຳໝູ່ນີ້ລະ ເຂົາຍ່າງໄປ ເດັກນ້ອຍຜູ້ໃຫຍ່ ເຂົາຍ່າງໄປຕະຫຼອກຕະຫຼາດ ເຂົາເກັບກິນ ກໍໄດ້ບຸນໄປນຳໝູ່ນີ້ລະ. ກິນມັນກະບໍ່ແມ່ນຫວານໆດອກ ໝາກອັນນີ້ສົ້ມຫວານ ຄັນຜູ້ມັກກະແຊບເນາະ. ເຊັ່ນວ່າເຮົາກໍວ່າແຊບຢູ່ ວ່າພີ່ນ້ອງ ໝາກມັນ ໝາກແດງ ແດງ ແດງ. ດອກມັນເປັນສີພິງ ເທົ່ານີ້ລະຕັດ ເອົາຕົວຕາຍໄປໄວ້ຂ້າງໝາກຖົ່ວທາງໃນ. ໂອ້ ຫຼາຍດີເດ້ເຖົ້າປີນີ້ກະທຸກຄົນ ງ່າຫັກ ຄັນມັນໃຫຍ່ ໜ່ວຍມັນໃຫຍ່ເດ້. ງ່ານີ້ຄືວ່າຫຼາຍກວ່າໝູ່ແທ້ ຈະບໍ່ມີດອກ ຈະບໍ່ມີໃບເຖົ້າ. ໂອ້ ຫຼາຍດີ ເຫັນບໍ່? ຈະບໍ່ມີຮອດໃບເລີຍງ່ານີ້. ໂອ້ ຂະໜາດ ຂະໜາດ ແຕ່ໝາກມັນນີ້ບໍ່ສະດຸດຢູ່ວ່າເຮີ້ຍ. ຢ່າຊໍ່ມບັກຫຼາຍ ມັນຊິອັນນັ້ນ ເຖົ້າ ມັນຊິປ່ວຍ ມັນປ່ວຍໄດ໋ ໄປຕັດລູກມັນອອກຫຼາຍນະ. ເອີຍ ປາຍມັນຊຸ່ມຮາກມັນນັ້ນ. ຄົນໄປຄົນມາເຂົາກໍກິນ ເກັບກິນ ກໍບໍ່ໄດ້ວ່າຫຍັງດອກ. ບໍ່ ເຂົາຜູ້ເອົາຫຼາຍກໍບໍ່ເອົາຫຼາຍເດ້ເຮີ້ຍ ກໍເອົາພໍດີກິນນັ້ນ ລຳໜ່ວຍສອງໜ່ວຍຍ່າງໄປຫັ້ນລະ ກໍຊິເອົາຈົນ ກຽງເອົາຫ້ອຍ. ເບິ່ງເດ້ນີ້ ງານນີ້ກໍໄດ້ ມັນເປັນນີ້ ມັນໜ່ວຍໃຫຍ່ທໍ່ກຳປັ້ນ ໃຫຍ່ກວ່າກຳປັ້ນກໍມີ. ອັນນີ້ນະ ກອງລົງເບິດແລ້ວນີ້ນະ. ພໍ່ເຖົ້ານັ້ນລາວວ່າລາວຍ່າງໄກໄປ ລາວກໍເກັບກິນເລີຍ ຂອງສູນນະ ສວນສູນນະວ່າ ໝາກພີດສູນນະວ່າ ລາວເກັບກິນ. ອັນນີ້ເບ້ຍມັນ ເຮົາເອົາໄວ້ ມັນກໍເປັນຄືກັນນະ. ມັນໃຫຍ່ກໍບໍ່ມີບ່ອນປູກສວນອີກແລ້ວນີ້. ອັນນີ້ຂ້ອຍປູກບັກຖົ່ວແດງເດີພໍ່ເຖົ້ານີ້ນະ ຕົວຊີໂປໂປ ສອງຄຸມນະ ຈະມາຂຶ້ນຂ້າງຢູ່ນີ້. ຂຶ້ນໄປທາງໃນພຸ້ນ ບໍ່ຮູ້ລະ. ມື້ນີ້ແນມໄປທາງສວນຂ້ອຍແປນບໍ່ພີ່ນ້ອງ? ແປນເອີເຕີດ ບໍ່ທັນມີຫຍັງຕອນນີ້. ດຽວກໍປູກບັກສາລີແຫຼະ ຊິປູກເນາະ ຫັ້ນບັກສາລີນະ ບ່ອນທາງບ່ອນເພິ່ນຕັດຫຍ້ານະ ປູກບັກສາລອຍໃສ່ຫັ້ນລະ. ແທນທີ່ໄປປູກບັກພິກຈັກໜ່ອຍ ຈັກສອງສາມຕົ້ນ ຕົວກາງບ່ອນປູກພິກປີກາຍຊິອັນ ປູກຜັກປັອກຊອຍ ເບບີຊອຍ ພໍໄດ້ກິນ ຊິປູກໃສ່ຄຸມບັກພິກຫັ້ນລະ. ເພາະວ່າຊື້ເຂົາແພງແມ ຕົ້ນໜຶ່ງນີ້ ເພົາໜຶ່ງ 4-5 ດອນພຸ້ນພີ່ນ້ອງ ແພງ. ເອົາພີ່ນ້ອງ ຢູ່ດີມີແຮງ ເອົາໄວ້ເຮັດຂ້າງໝາກຖົ່ວພຸ້ນເດ້ເຮີ້ຍ ປົງໄວ້ກ່ອນ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນມາ ມັນຕົ້ນບັກອັນບລັກເບີຣີນີ້ແຫຼະ ອັນນີ້ບລັກເບີຣີພີ່ນ້ອງ ຮາກເຂົາ. ເຮົາປີນີ້ຊິປູກຊາມໃຫຍ່ ບັກເຂົາຫັ້ນ ຊິເອົາໄປດຳຊາມໃຫຍ່ ຈະໄດ້ຫຼາຍ ຊິດຳໃສ່ຊາມໃຫຍ່ ແຕ່ວ່າບໍ່ປູກຫຍັງໃນຫັ້ນ ສາງອອກເບິດ ອັນເບ້ຍ ອັນນັ້ນ ຄ້າງບັກອັນແປບ ບໍ່ໃຫ້ມີບັກແປບລະ ປີນີ້ບໍ່ເອົາບັກແປບລະ ບັກແປບປີກາຍກິນບໍ່ເບິດ ຖິ້ມຊື່ ມັນຜູ້ດຽວນະ ບັກແປບມັນຂຶ້ນນັ້ນເລີຍ ບໍ່ປູກອີກແລ້ວ ບໍ່ໄດ້ກິນ ປູກບັກສຸກກະພີໃຊ່ໄໝ ສຸກກະພີນີ້ຂົ້ວກະແຊບ. ກິນຫຍັງກະແຊບ. ເອີຍ ໂອເຄເນາະ ຢູ່ດີມີແຮງພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ຕູ້ນີ້ແດ່. ໂອເຄ ບາຍ.